ກົມກວດກາກວດການ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ສະຫຼຸບວຽກງານກວດກາກວດການປະຈຳປີ 2024 ໃນວັນທີ 4 ມີນາ 2025 ເປັນປະທານໂດຍ ພັນເອກ ສຸພັນທອງ ໄຂຍະວົງ ຮອງປະທານກວດກາພັກ ກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມກວດກາກວດການ, ມີບັນດາຕາງໜ້າກົມກອງອ້ອມຂ້າງກະຊວງ ແລະ ນາຍຕຳຫຼວດພາຍໃນກົມເຂົ້າຮ່ວມ. ພັນເອກ ວຽງໄຊ ດວງຕາວັນ ຮອງຫົວໜ້າກົມກວດກາກວດການ ກ່າວວ່າ ໃນໄລຍະ 1 ປີຜ່ານມາ, ຄະນະພັກ, ຄະນະນຳກົມກວດກາກວດການ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດຢູ່ພາຍໃນກົມເປັນປົກກະຕິ, ເປັນຕົ້ນແມ່ນການຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ກໍຄືກົດໝາຍຂອງກຳລັງປ້ອງກັນຄວາມສະຫງົບ. ນອກນັ້ນກໍໄດ້ເອົາໃຈໃສ່ໃນການປະຕິບັດບັນດາມາດຕະການກ່ຽວກັບການປ້ອງກັນ ຜ່ານຂະບວນການດັ່ງກ່າວ, ເຫັນວ່າບັນດານາຍ ແລະ ພົນຕຳຫຼວດມີຄຸນທາດການເມືອງໜັກແໜ້ນ, ມີສະຕິຕໍ່ການຈັດຕັ້ງ, ຫ້າວຫັນເຮັດສຳເລັດໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້. ພ້ອມກັນນັ້ນກໍໄດ້ເອົາໃຈໃສ່ຕໍ່ວຽກງານກວດກາພັກ, ໄດ້ເກັບກຳສະຫຼຸບສະຖິຕິການເໜັງຕີງ, ການເຂົ້າຮ່ວມຊີວິດພັກ ແລະ ເສຍເງິນສະຖິຕິພັກ ຢູ່ບັນດາຄະນະພັກ, ຄະນະພັກຮາກຖານ ແລະ ໜ່ວຍພັກຮາກຖານອ້ອມຂ້າງຄະນະພັກກະຊວງປ້ອງກັນຄວາມສະຫງົບ ປະຈຳປີ 2024 ມີ 14 ຄະນະພັກກຸ່ມໃຫຍ່ ແລະ ທຽບເທົ່າມີສາມຄະນະພັກຮາກຖານ, ລວມມີ 334 ຮາກຖານພັກ. ໃນນັ້ນມີ 24 ຄະນະພັກຮາກຖານ, ມີ 189 ໜ່ວຍພັກຮາກຖານທີ່ຂຶ້ນກັບຄະນະພັກກົມໃຫຍ່ ແລະ ກົມທຽບເທົ່າ. ມີສະມາຊິກພັກທັງໝົດ 9,895 ສະຫາຍ, ຍິງ 2,322 ສະຫາຍ, ສຳຮອງ 901 ສະຫາຍ, ຍິງ 246 ສະຫາຍ, ເລື່ອນສຳຮອງຂຶ້ນສົມບູນ 564 ສະຫາຍ, ຍິງ 169 ສະຫາຍ, ຂະຫຍາຍໃໝ່ 575 ສະຫາຍ, ຍິງ 171 ສະຫາຍ, ຍ້າຍມາທັງໝົດ 2,032 ສະຫາຍ, ຍິງ 365 ສະຫາຍ, ສຳຮອງຍ້າຍມາ 239 ສະຫາຍ, ຍິງ 43 ສະຫາຍ, ສະມາຊິກພັກຍ້າຍໄປທັງໝົດ 1,897 ສະຫາຍ, ຍິງ 312 ສະຫາຍ, ສຳຮອງຍ້າຍໄປ 238 ສະຫາຍ, ຍິງ 30 ສະຫາຍ, ເສຍຊີວິດສອງສະຫາຍ, ບໍ່ໄດ້ເຂົ້າຮ່ວມຊີວິດພັກມີ 22 ສະຫາຍ, ຍິງສີ່ສະຫາຍ. ສາເຫດແມ່ນໄປຮຽນ, ບຳນານ 66 ສະຫາຍ, ຍິງ 16 ສະຫາຍ. ທຽບໃສ່ 1 ປີຜ່ານມາ, ສະມາຊິກພັກເພີ່ມຂຶ້ນ 345 ສະຫາຍ, ຍິງ 27 ສະຫາຍ. ຈຳນວນເງິນສະຖິຕິພັກທີ່ເກັບໄດ້ໃນປີ 2024 ມີ 49,475,000 ກີບ, ສົ່ງໃຫ້ຄະນະພັກຂັ້ນເທິງຈຳນວນ 5,867,801 ກີບ. ສະຫຼຸບການປະຕິບັດວິໄນສະມາຊິກພັກໃນປີ 2024 ມີຈຳນວນ 18 ສະຫາຍ, ຍິງສີ່ສະຫາຍ ແລະ ວຽກງານກວດກາກວດການບໍລິຫານລັດໃນໄລຍະຜ່ານມາ ໂດຍປະຕິບັດຕາມການຕົກລົງເຫັນດີຂອງຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ ເຫັນດີໃຫ້ຄະນະຕິດຕາມກວດກາເລີ່ມແຕ່ຫົວທີເຂົ້າຮ່ວມເປັນອະນຸກຳມະການຕິດຕາມກວດກາໂຄງການ, ເຊິ່ງຄະນະດັ່ງກ່າວໄດ້ເຂົ້າຮ່ວມຈັດຕັ້ງປະຕິບັດການປະມູນ, ການກວດກາບໍລິມາດໜ້າວຽກ ແລະ ອື່ນໆ, ໂດຍປະຕິບັດໜ້າທີ່ຕິດຕາມກວດກາເລີ່ມແຕ່ຫົວທີໄປພ້ອມໆກັນ ແລະ ໄດ້ສຸມໃສ່ຕິດຕາມກວດກາໂຄງການກໍ່ສ້າງພື້ນຖານໂຄງລ່າງທີ່ນຳໃຊ້ງົບປະມານລັດຂອງກຳລັງປ້ອງກັນຄວາມສະຫງົບ ມີຈຳນວນທັງໝົດ 89 ໂຄງການ. ໃນນີ້ມີໂຄງການສຳລັບໜີ້ 32 ໂຄງການ, ໂຄງການສືບຕໍ່ຈັດຕັ້ງປະຕິບັດ 37 ໂຄງການ, ໂຄງການສະເໜີໃໝ່ 20 ໂຄງການ, ປັດຈຸບັນສຳເລັດ 100 ສ່ວນຮ້ອຍ ຈຳນວນເກົ້າໂຄງການ. ທິດທາງແຜນການໃນຕໍ່ໜ້າ ສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດເຂົ້າຮ່ວມຮ່ຳຮຽນເອກະສານ, ແນວທາງ, ແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ມູນເຊື້ອຂອງພັກ, ຂອງຊາດ, ຂອງກຳລັງ, ແບບຢ່າງອັນດີງາມຂອງຜູ້ນຳ ເພື່ອຮັບຮູ້ເຊື່ອມຊຶມກຳແໜ້ນເຂົ້າໃຈຢ່າງເລິກເຊິ່ງ. ສືບຕໍ່ເກັບກຳສະຖິຕິການເໜັງຕີງ, ການເຂົ້າຮ່ວມຊີວິດພັກ ແລະ ເສຍເງິນສະຖິຕິພັກ ຢູ່ບັນດາຄະນະພັກກົມໃຫຍ່ ແລະ ທຽບເທົ່າ, ຄະນະພັກຮາກຖານ ແລະ ໜ່ວຍພັກຮາກຖານອ້ອມຂ້າງອົງຄະນະພັກກະຊວງປ້ອງກັນຄວາມສະຫງົບ.